ເຮັດປໍຊາ ປໍຊາຕາກແຫ້ງ. ຈັກມື້ຈັ່ງຊິແຫ້ງນີ້? ອໍ ແລ້ວເຂົາມາຊື້ເອົາຢູ່ເຮືອນເລີຍ ຫຼືເອົາໄປຂາຍ? ເຂົາມາຊື້ຢູ່ນີ້ເລີຍ. ເອົາ ໄປເອົາຢູ່ໄກບໍ່? ອໍ ອັນນີ້ໄປເອົາມາມື້ນີ້ຫວາ? ໄດ້ຫຼາຍ ໂອ້ ນີ້ໄດ້ຫຼາຍໂລເດ້ນີ້ເນາະ. ຄັນເກັບຫຼາຍເຫຼືອນີ້ກະເປັນຫຍັງໄດ້ ແຕ່ມັນບໍ່ແພງ. ມື້ໜ້າໄປເອົາໃໝ່ເນາະ ມື້ໜ້າໄປເກັບໃໝ່. ຕອນໄປເອົາຍາກບໍ່? ໄປເອົາຢູ່ຕົ້ນມັນ. ປ້ຳກົກນັ້ນລົ້ມແລ້ວກະ ອໍ ໄດ້ປ້ຳເອົາ. ແລ້ວເທື່ອໜ້າ ປີໜ້າມັນກໍບໍ່ໄດ້ມັນຊັ້ນຕົວະ. ປົງມື ປົງມືກໍບໍ່ທັນເດ້ ມັນກໍບໍ່ທັນເຫຍື່ອ. ບໍ່ທັນ ຕົວນັ້ນກໍມັນວ່າອັນໄມ້ ມັນກໍປົງອັນນັ້ນ ປົງຮາກ ປົງຢູ່ຮາກຢູ່ກົກ ບ່ອນເຮົາປ້ຳ ເອົາໄປສັບປ້ຳຕຳ ປ້ຳພຽງແອວ. ອັນນີ້ເຮົາບໍ່ໄດ້ປູກເນາະ ເຈົ້າ ມັນເກີດທຳມະຊາດ. ແຕ່ໄປເອົາຢູ່ຂອງດິນຜູ້ອື່ນບໍ່ໄດ້ເນາະ. ຕ້ອງເອົາຢູ່ດິນຮົ້ວດິນສວນເຮົາ. ແນວໃດກໍເສຍຍາກ ຈົ່ງໄວ້ ທາງຈົ່ງໄວ້. ແລ້ວເຂົາກໍມາຊື້ເອົາເນາະ ຕາກແຫ້ງແລ້ວເນາະ. ມື້ໜຶ່ງບໍ່ ເຂົາຈຶ່ງມາເອົາ ຫຼືຈັກມື້? ຜູ້ດຽວກໍແຫ້ງ. ອໍ ແຫ້ງໄວເນາະ. ຄັນເຮົາຂາຍແບບນີ້ເລີຍບໍ່ໄດ້ຫວາ? ຂາຍດິບໆຊີ້. ບໍ່ໄດ້ ເຂົາບໍ່ເອົາ. ເຂົາບໍ່ເອົາ. ເອົາມັນແຫ້ງຢ່າງດຽວ. ໂລໜຶ່ງ 15,000 ຫວາ? ກໍດີຢູ່. ມັນຕົ້ນເດ້ ມັນຕົ້ນບໍ່ມີຫວາຢູ່ພີ້? ບໍ່ໄດ້ມີຜູ້ເຮັດ. ບໍ່ມີຜູ້ປູກ. ມັນ ມີແຕ່ຊາ ນີ້ກັບແຄມ. ເຂົາມາເຮັດ. ແຕ່ວ່າແຄມກໍບໍ່ໄດ້ປູກ ທຳມະຊາດ. ແຄມເຂົາຊື້ໂລເທົ່າໃດຢູ່ພີ້? ໂລ 20 ໂລ ລົງມາໂລ 18. ອໍ ປານນີ້ 18 ແລ້ວ. 18 ແລ້ວ. ຫຼຸດລົງມາ 2,000 ລະ. ທຳມະດາຍາມນີ້ມັນອຶດແລ້ວ ເຂົາໜ້າຈະຂຶ້ນລາຄາເນາະ ຍັງລົງ. ແມ່ນ. ມັນບໍ່ມີໝູ່ມັນເດ້. ອໍ ບໍ່ມີໝູ່ລະ. ເຂົາບໍ່ຊິເຮັດໄດ້. ໄດ້ນຳ ໄດ້ນຳນ້ອຍແລ້ວເຂົາລົງ. ແມ່ນລະ. ຕອນມັນຫຼາຍມັນຈຶ່ງຂຶ້ນລາຄາ. ມັນຕົ້ນ ອ້ອຍ ດຽວນີ້ມີແຕ່ຢາງພາລາເລີຍເນາະ. ຢາງພາລາລາຄາດີ. ລາຄາເທົ່າໃດເດນີ້? ຊາວເທົ່າໃດ? ອັນນັ້ນ ຄັນສຸດ ອັນນັ້ນ ປີກາຍນີ້ເດີ ສຸດມັນ ອັນນີ້ມັນ 22 23 ປີກາຍນີ້. ສູງສຸດເຂດເຮົານີ້. ໄດ້ເງິນໄວເດ້ຢາງພາລານະ. ເດືອນໜຶ່ງສອງເທື່ອພຸ້ນ 15 ມື້ໄດ້ເງິນເດ້ເນາະ. 15 ມື້ຂາຍເທື່ອໜຶ່ງ. ແມ່ນແລ້ວ 15 ມື້ຂາຍເທື່ອໜຶ່ງ ແລ້ວກໍອັນຮອດເດືອນແລ້ວກໍຈ່າຍເງິນ. ບໍລິສັດ ປາດບໍລິສັດວ່າຊັ້ນ ປາດສ່ວນຕົວກໍ 15 ມື້ກໍໄດ້. 15 ມື້ໄດ້. ກວ່າຊິໄດ້ເນາະ ຍາກເນາະ ອັນໃດກໍໄດ້. ເຮັດປໍຊານີ້ກໍຍາກ ໄປເອົາມາແລ້ວໄດ້ມາລອກເປືອກລອກຫຍັງອອກ. ຄັນເຂົາເອົາທາງກາບນີ້ກໍຂຽນເລີຍເນາະ. ຕາກແຫ້ງແລ້ວກໍຂາຍເລີຍເນາະ. ລອກຢູ່ກົກມັນມາຕາກແຫ້ງໆ ເລີຍ ໃສ່ກໍຂຽນເລີຍ. ເອົາໄປເຂົ້າໂຮງງານເຈ້ຍ ໂຮງງານເຂົາປັ່ນບົດອອກມາເປັນປຶ້ມເປັນເຈ້ຍມາຂາຍອີກ. ຂາຍປຶ້ມຂາຍເຈ້ຍໃຫ້ລູກໃຫ້ຫຼານຮຽນໜັງສື.